ພີ່ນ້ອງເອີຍ ມື້ນີ້ເພິ່ນເຮັດອັນນັ້ນ ຂະໜົມອັນນັ້ນ ປາຕົງໂກະມື້ນີ້ພີ່ນ້ອງ. ເບິ່ງໄປນຳກັນ ມັນຊິເປັນແນວໃດ? ເປັນປາຕົງໂກະ ເພິ່ນຊິພາກໃຫ້ຟັງດອກ ພີ່ນ້ອງເອີຍ. ຊິເປັນປາຕົງໂກະຢູ່ບໍ່? ເບິ່ງກັນນີ້ແຫຼະ ເບິ່ງໄປ. ມາເດີ ມາເດີ ພີ່ນ້ອງເອີຍ ມາກິນນຳກັນເດີມື້ນີ້. ເປັນຢູ່ບໍ່ລະ? ຕັງໂກຕັງກາ ຮຽນຢູ່ຈັ່ງຊະ ຍາຍນີ້ນະ ບໍ່ສຸດນຳຮຽນ ຮຽນຢູ່ຈັ່ງຊະ ເຮັດບໍ່ໄດ້ກໍຮຽນ. ກິນເຂົ້າປຽກໄດ໋ມື້ນີ້ ກິນເຂົ້າປຽກອີກແລ້ວເດີ ລູກຫຼານ. ກິນເຂົ້າປຽກເດີພີ່ນ້ອງເອີຍ ມື້ນີ້ມາໂລດ ໃຜຢາກ ມາເດີ ໃຜຢາກກິນນຳ ຊີມເບິ່ງເຂົ້າປຽກເຈເດີ. ແຕ່ວ່າມັນຂຶ້ນງາມເດ້ພີ່ນ້ອງເອີຍ ມື້ນີ້ເຫັນອັນນັ້ນມັນຜຸ ຜຸງາມຂະໜາດ ພີ່ນ້ອງເອີຍ. ມັນບໍ່ມີອັນນັ້ນເນາະ ບໍ່ມີຄື ຂຶ້ນຄັກຢູ່. ຟັງເບິ່ງເພິ່ນຊິຜຸງາມຢູ່ບໍ່? ເຮັດຫຼາຍໄດ໋ມື້ນີ້ ເຮັດຫຼາຍໄດ໋ມື້ນີ້ໄດ໋ ຫຼາຍອີ່ຫຼີຫຼໍໄດ໋. ແມ່ນບໍ່ພີ່ນ້ອງ? ເບິ່ງໄປນຳກັນ ມັນຊິ ມາເດີ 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 ໃຜຢາກ ມັນຊິເປັນຮູບໃດ ເບິ່ງໄປນຳກັນພີ່ນ້ອງ. ນ້ຳມັນຮ້ອນແລ້ວບໍ່? ຫາແນວຢາມນ້ຳມັນກ່ອນ. ຮ້ອນແລ້ວບໍ່? ເຫັນບໍ່? ເພິ່ນຢາມນ້ຳມັນເດ້ພີ່ນ້ອງເອີຍ. ຍັງບໍ່ຮ້ອນ ມັນຍັງບໍ່ຮ້ອນວ່າຊັ້ນ. ຍັງທອດບໍ່ໄດ້. ໂອ້ ແມງອີ່ສັງອັນນີ້ຄືເປັນແນວນີ້ອັນນີ້. ເບິ່ງໄປນຳກັນເດີພີ່ນ້ອງເດີ. ບາງເທື່ອກໍບໍ່ໄດ້ເວົ້າໄດ໋ ເພາະວ່າຄາເຮັດວຽກ. ນີ້ ຜູ້ໃດຢາກຮຽນກໍເບິ່ງເອົາ ເບິ່ງໄປນຳ ວິທີເອົາຕິດກັນ ເອົາກ້ອນມາຕິດກັນພີ່ນ້ອງ. ຜູ້ນີ້ກໍຮຽນຄືກັນ ຜູ້ເຮັດນີ້ກໍ ແຕ່ວ່າບໍ່ຮູ້ວ່າມັນຊິກ້ອນໃຫຍ່ກ້ອນນ້ອຍ ບໍ່ຮູ້ໄດ໋ ເບິ່ງລັກສະນະນີ້ຄືຊິໃຫຍ່ເຕີບ. ກໍແລ້ວແຕ່ມັນເພີງແຫຼະເນາະ. ເພາະວ່າການຕັດ ມັນຕັດໃຫຍ່. ຕັດໃຫຍ່ໂພງໃຫຍ່ ຕັດນ້ອຍໂພງນ້ອຍເດ້ພີ່ນ້ອງເອີຍ. ອັນນັ້ນເລືອກເອົາຫັ້ນແຫຼະ ມັກໃຫຍ່ມັກນ້ອຍ ມັນບໍ່ໄດ້ຂຶ້ນກັບມັນໂພງເດ້ ມັນຂຶ້ນກັບເຮົາຕັດ. ຈັກຊິເປັນໝູດໃດກໍບໍ່ຮູ້ ໂຕນີ້ນະ ເບິ່ງນີ້ ມັນບໍ່ຢູ່ຮອດພື້ນນະ. ເຫັນບໍ່ພີ່ນ້ອງ? ນ້ຳມັນຍັງບໍ່ຮ້ອນເລີຍ ນ້ຳມັນຍັງອັນນ່າ ບໍ່ຮ້ອນພີ່ນ້ອງເອີຍ. ອົດໄປ ຄ່ອຍເຮັດໄປ ມັນຍັງຊິແຊບ ເຮັດໄວຫຼາຍມັນຊິບໍ່ແຊບພີ່ນ້ອງ. ເຫັນບໍ່? ກາເຟກໍກິນເດ້ ຈອກໃຫຍ່ເລີຍ ກາເຟກໍໄດ້ ນ້ຳຮ້ອນເນາະ. ພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນ ເຮັດແຕ່ຢູ່ແຕ່ກິນ ພີ່ນ້ອງ. ນັ້ນແຫຼະ ມັນຈັ່ງໄຂ່ຂຶ້ນ ໄຂ່ຂຶ້ນຢູ່ຜູ້ເຮັດ ເຫັນບໍ່ພີ່ນ້ອງ? ໄຂ່ອຸ້ງລຸງຢູ່. ມີແຕ່ເຮັດກິນ ບໍ່ເຮັດພຽງ ເພາະວ່າ ເຮັດແຕ່ກິນ. ພີ່ນ້ອງເອີຍ ເບິ່ງເອົາ ເບິ່ງໄປນຳກັນພີ່ນ້ອງ. ຢາກຈ່ອຍກໍຍາກແຫຼະ. ໄຜອັນນັ້ນນະ ອັນນັ້ນ ມັນບໍ່ ພີ່ນ້ອງເອີຍ ເບິ່ງໄປນຳກັນ. ເອົາລົງ ລອງເບິ່ງໂຕນີ້. ບິ່ງໄປນຳກັນ ລູກຫຼານຮຽນຮູ້ໄປນຳກັນ ອ້າຍຮູ້ສອງ ນ້ອງຮູ້ໜຶ່ງ. ຄລີນອັບ ນ້ຳມັນບໍ່ຮ້ອນ ທຳຄວາມສະອາດ ໂອ້ຍ ນຳ ກິນກາເຟ ພີ່ນ້ອງເອີຍ ກິນກາເຟເລີຍເອື້ອມ ເຟລະລະ ເປັນຈັ່ງໃດພີ່ນ້ອງ ກິນກາເຟໃສ່ມະນາວ ນີ້ ຍັງບໍ່ຮ້ອນຢູ່ນ້ຳມັນ ເອີຍ ນີ້ ໜ້ອຍໜຶ່ງ ອັນນັ້ນແປ້ງ ແປ້ງເພິ່ນເອົາເຮັດກໍໄດ້ພີ່ນ້ອງ ນີ້ ນີ້ແຫຼະ ບໍ່ໄດ້ອຳໄດ້ອາຍຫຍັງ ຕົວນີ້ແຫຼະ ຊື່ມັນກໍນີ້ແຫຼະ ເດ້ ເບິ່ງເອົາລູກຫຼານ ແປ້ງເຂົ້າຈີ່ ອັນນັ້ນ All purpose ບໍ່ ອັນນີ້ powder ແປ້ງເຂົ້າຈີ່ ເນາະ bread ແປ້ງເຂົ້າຈີ່ bread ນີ້ແມ່ນເຂົ້າຈີ່ພີ່ນ້ອງ ຄືເອົາ ພີ່ນ້ອງເອີຍ ນີ້ ເຫັນບໍ່ ເບິ່ງເອົາ ບາດນີ້ນ້ຳ ອັນນັ້ນ ນ້ຳມັນຮ້ອນແດ່ແລ້ວໄດ໋ນີ້ພີ່ນ້ອງ ຮ້ອນແດ່ແລ້ວ ເຫັນບໍ່ ຄືຊິໂປ່ງຢູ່ ຄືຊິໄດ້ກິນ ອັນນີ້ແມ່ນເຮືອນໄຟເດີພີ່ນ້ອງ ເຮືອນໄຟ ອັນນັ້ນ ຄືຊິໄດ້ກິນຢູ່ບາດນີ້ ເດ້ ມັນກໍຄ່ອຍ ເດ້ ໂປ່ງອອກ ເດ້ພີ່ນ້ອງ ເບິ່ງເອົາ ເຫັນບໍ່ ນ້ຳມັນຍັງບໍ່ຮ້ອນປານໃດເດ້ ນ້ຳມັນຍັງບໍ່ແຮງປານໃດ ຈັກໜ້ອຍ ຄ່ອຍ ຄັນມັນແຮງຫຼາຍກໍພັດຢ້ານມັນໄໝ້ ເຫັນບໍ່ ເຮົາກໍຕ້ອງ ຄ່ອຍເຮັດຄ່ອຍທຳ ພີ່ນ້ອງເອີຍ ມັນຈັ່ງຊິອັນສຳເລັດ ຊິໂປ່ງຢູ່ພຸ້ນເດ້ ໂປ່ງ ໄປນຳ ສັງເກດໄປນຳໄດ໋ພີ່ນ້ອງເອີຍ ຮຽນໄປນຳ ສັງເກດໄປນຳ ເປັນຈະປວຍຢູ່ດອກມື້ນີ້ ນັ້ນເດ້ ອອກມາແລ້ວ ເບັງໆບາງໆ ຟູແດ່ເດ້ເພິ່ນເວົ້າ ເຫັນບໍ່ພີ່ນ້ອງ ໂປ່ງແລ້ວ ເດ້ ຟູແດ່ແລ້ວ ຊິເປັນປາຕັງໂກຢູ່ ເປັນຮູເປັນຮອຍ ຮຽນຊຸດນີ້ຄືຊິໂອເຄຢູ່ ຄືຊິ ຊື້ແປ້ງຖືກແລ້ວເດ້ເນາະ ແຕ່ກີ້ ເພາະວ່າແຕ່ກີ້ເລືອກຫັ້ນເລືອກນີ້ ເລືອກແປ້ງ ເລືອກແປ້ງນັ້ນແປ້ງນີ້ ເຮັດບໍ່ເປັນ ຫາເລືອກແຕ່ແປ້ງ ມັນອັນນັ້ນເດີພີ່ນ້ອງເດີ ອັນນີ້ມັນບໍ່ໄດ້ໃສ່ໄຂ່ເດີ ວີຈີເດີພີ່ນ້ອງເດີ ບໍ່ມີໄຂ່ ອັນນີ້ ບໍ່ມີໄຂ່ ບໍ່ໄດ້ໃສ່ໄຂ່ ໃສ່ແຕ່ຢີກັບອັນນ່າ ເກືອກັບນ້ຳຕານຫັ້ນແຫຼະ ອັນນີ້ນະ ຄັນໃສ່ໄຂ່ແຮ່ງຊິໂປ່ງເນາະ ເພາະວ່າໄຂ່ນະມັນບໍ່ໄດ້ດົນ ມັນຢູ່ບໍ່ໄດ້ດົນພີ່ນ້ອງ ມັນ ຄັນວ່າກິນ ເຮັດກິນໂລດນັ້ນໂອເຄຢູ່ ແຕ່ວ່າພວກນີ້ເຮັດບໍ່ໄດ້ໃສ່ໄຂ່ ແລະ ເພາະວ່າບໍ່ໄດ້ກິນສັດ ຄົນບໍ່ໄດ້ກິນສັດກໍຕ້ອງຫາເຮັດແຕ່ແນວມັນບໍ່ໄດ້ມີສັດແຫຼະພີ່ນ້ອງເອີຍ ງາມຢູ່ໄດ໋ພີ່ນ້ອງເອີຍ ງາມເດ້ ເຫັນບໍ່ ໂອເຄຢູ່ໄດ໋ ອ້າວ ໂອເຄຢູ່ໄດ໋ ມາເດີ ມາເດີລູກຫຼານ ໝູ່ ເຫັນບໍ່ ໝູ່ກ້ອງສອງຊັ້ນມາໂລດມື້ນີ້ ໃຜຕ້ອງການກິນລະມາມື້ນີ້ນະ ໃຜຕ້ອງການກິນຈັບກ້ວຍ ຍາຍທຸ່ມຮຽນເລື້ອຍໆ ມີແຕ່ຮຽນກັບຮຽນ ຄືຊິໄຄແດ່ແຫຼະ ເຫັນບໍ່ພີ່ນ້ອງ ເບິ່ງໄປນຳກັນພີ່ນ້ອງລູກຫຼານ ຮຽນຮູ້ໄປດ້ວຍກັນພີ່ນ້ອງ ອັນນີ້ຈະໃສ່ ເອົາໄປໂຕະຢູ່ນອກ ຖາດນອກບໍ່ ໄປຫາຊອກຖາດມາໃສ່ກ່ອນພີ່ນ້ອງ ຄືຈັບກ້ວຍແດ່ເນາະມື້ນີ້ເນາະ ເອົາຖາດໃຫຍ່ຫຼືຖາດນ້ອຍ? ໃຫຍ່ເລີຍເນາະ ແປ້ງຫຼາຍປານນີ້ນະ ຖາດນ້ອຍມັນກໍເຫຼືອອາຍະແລ້ວເວີຍ ໂອ້ໂຫ ສັ່ງອັນນີ້ ຕົວະຍະ ສຽງໂຄກໆເຄກໆເດີພີ່ນ້ອງເອີຍ ຊອກ ເອົາມາເອົາອັນນີ້ເດ້ ປາດນີ້ພີ່ນ້ອງ ໂຕ ປ້ງລົດຊາມັນຈະມາແຂງ ໃສ່ ໃສ່ຊາມໜ້ອຍເມື່ອຄືນ ນ້ອງເອີຍ ມັນແຂງ ບໍ່ໄດ້ລິ້ງໄດ້ລ້າງມັນໄດ້ ເຮັດແບບຊີ້ໄດ້ດຽວນີ້ ມືເອົາຊີ້ແຫຼະ ເດ້ ຖາດນີ້ແຫຼະພີ່ນ້ອງ ໃສ່ ໃສ່ ເຈ້ຍແດ່ເດີ ເດ້ ເຫັນບໍ່ພີ່ນ້ອງ ເຮັດກ້ອນບໍ່ເປັນ ມັນລະບໍ່ງາມ ເຫັນບໍ່ພີ່ນ້ອງ ຄັນເຮົາເຮັດກ້ອນເປັນຄືເຂົາເຈົ້ານະ ງາມເດ້ ເຂົາເຄີຍ ຕ້ອງໄດ້ເອົາໃສ່ນີ້ໄດ້ພີ່ນ້ອງ ເຮັດບໍ່ເປັນ ໃສ່ຖາດ ພີ່ນ້ອງເອີຍ ໃຜຢາກເປັນກິນແຫຼະ ເບິ່ງນີ້ ຍັງບໍ່ທັນຊີມໄດ໋ນີ້ໄດ໋ ຈັກໜ້ອຍຊິຊີມ ໃຫ້ມັນເຢັນຈັກໜ້ອຍເນາະ ຍັງບໍ່ນະ ຍັງບໍ່ເຫຼືອ ໄຟອ່ອນໂພດ ເຮັດກິນບໍ່ຕ້ອງສົນດອກ ກ້ອນນ້ອຍກ້ອນໃຫຍ່ພີ່ນ້ອງ ແລ້ວແຕ່ເຮົາ ບໍ່ງາມແຫຼະ ເຮັດກ້ອນມັນກໍໄດ້ ເພາະວ່າເຮົາບໍ່ຊິນ ເດ້ ເຮົາບໍ່ຊິນເຄີຍເຮັດແຫຼະ ກໍຊ່ຳນີ້ແຫຼະ ຢ່າລະ ພໍໄດ້ກິນ ເດ້ ເດີ ຊິລອງກິນເບິ່ງເດີພີ່ນ້ອງເດີ ໃຫ້ມັນງາມ ກິນແນວນັ້ນ ເດ້ ກອບເນາະ ສຽງກະລັອບກະລັອບກະລັອບ ເຫັນບໍ່ ມາເດີ ໃຜຢາກກິນກໍ ມາ ມາ ກິນກັບກາເຟ ມາເອົາເດີ ໃຜຢາກກິນກາເຟມາເອົາໂລດ ເອົາມາກິນກັບກາເຟ ຊີມແລ້ວນະພີ່ນ້ອງເອີຍ ບໍ່ແມ່ນເນາະ ບໍ່ແມ່ນກິນຊີມ ຕະກີ້ວ່າຊິຕົ້ມເຂົ້າປຽກກ່ອນ ບັດນີ້ມັນເຫັນແປ້ງມັນນັ້ນ ກໍເລີຍວ່າ ໂອ້ຍ ບໍ່ ມັນຟູຄັກເດີພີ່ນ້ອງເອີຍ ມັນຊະບໍ່ ຟູງາມ ເປັນແລ້ວບັດນີ້ ໂອເຄແລ້ວ ສ່ຳນີ້ນະ ແຊບພີ່ນ້ອງ ພໍໄດ້ກິນ ກິນກັບກາເຟກັບເຂົ້າປຽກຍາມເຊົ້າ ຄິດຮອດລູກຫຼານ ຢູ່ບ່ອນອັນນັ້ນພຸ້ນແຫຼະ ໂອ້ ເຫຼືອງງາມຢູ່ເດ້ເນາະ ມັນກໍໂອເຄເດ້ ເຫຼືອງໄດ້ເລື່ອງເວີຍ ຫວານ ພໍດີໃສ່ນ້ຳຕານຫົກບ່ວງ ຄັກໆໆ ພີ່ນ້ອງເອີຍ ແປ້ງຫ້າຄັບ ນີ້ ພໍດີງາມເລີຍສ່ຳນີ້ເນາະ ໃສ່ຖາດນີ້ແຫຼະພີ່ນ້ອງ ເປັນແລ້ວເດີຈອຍເອີຍ ນີ້ເປັນແລ້ວ ເປັນແລ້ວເດີຈານຈອຍ ຂອບໃຈເດີຈານຈອຍ ເປັນແລ້ວ ຈານຈອຍ ອິລິນອຍ ເພິ່ນບອກ ເພິ່ນແນະນຳໃຫ້ເອົາແປ້ງອັນນັ້ນອັນນີ້ ແປ້ງບໍ່ຖືກ ແປ້ງບໍ່ຖືກ ແຕ່ເກົ່ານະຊື້ແປ້ງບໍ່ຖືກ ຊື້ໄປມາລຳມາລອຍ ຊື້ໄປເລື້ອຍໆ ແປ້ງ ບັດນີ້ລາວວ່າເອົາແປ້ງອັນນີ້ລາວມາເຮັດ ເປັນແລ້ວ ໄດ້ເລື່ອງແລ້ວ ໃສ່ໝວກນີ້ກະບໍ່ແມ່ນໃສ່ຫຍັງໄດ໋ນີ້ ກັນບໍ່ໃຫ້ຜົມ ຢ້ານຜົມຕົກລົງພີ່ນ້ອງ ກໍຊິໃສ່ກໍໄດ້ ອັນຮ້ານອາຫານມັນກໍຕ້ອງແບບນີ້ແຫຼະພີ່ນ້ອງເອີຍ ມັນຕ້ອງໄດ້ໃສ່ໝວກແບບນີ້ແຫຼະ ແຕ່ເກົ່າຫັ້ນເອົາອັນນັ້ນລິ້ງ ເຂົາມີໝວກປະຈຳຮ້ານເຂົາເຈົ້າໄດ໋ພີ່ນ້ອງເອີຍ ຮ້ານອາຫານນີ້ເຂົາເຈົ້າໃສ່ເພື່ອປ້ອງກັນບໍ່ໃຫ້ ອະນາໄມມັນຊະ ເຮັດໃຫ້ມັນຖືກຫຼັກອະນາໄມ ບໍ່ ຄັນເຂົາບໍ່ມີໝວກ ເຂົາກໍມີອັນແນວຊຸບຫົວຫັ້ນເນາະ ແນັດບໍ່ເຂົາຮ້ອງ ບໍ່ຮູ້ດອກ ຂ້ອຍໄດ້ບໍ່ໄດ້ຊຸບມື້ ເຂົາເອົາແນັດໃສ່ພີ່ນ້ອງ ເພາະວ່າ ແນັດຂ້ອຍກໍມີ ຫາກບໍ່ໄດ້ໃສ່ ກັນອັນນັ້ນ ກັນອັນນັ້ນ ສຸກແລ້ວ ກັນອັນນັ້ນເດ້ ກັນຜົມ ຢ້ານຜົມຕົກລົງ ເພື່ອຄວາມປອດໄພຂອງຮ້ານອາຫານພີ່ນ້ອງ ເຫັນບໍ່ພີ່ນ້ອງ ເດີ ນະ ເບິ່ງໄປນຳກັນ ມາເດີ ມາເດີ ໃຜຢາກ ເຮັດຫຼາຍໄດ໋ມື້ນີ້ໄດ໋ ເຮັດບັກຫຼາຍ ຄືຊິໄດ້ຢູ່ຖາດບັກໃຫຍ່ພຸ້ນແຫຼະ ພີ່ນ້ອງ ເບິ່ງໄປນຳກັນພີ່ນ້ອງ ເພື່ອລູກເພື່ອຫຼານ ໃຜຢາກ ມາເດີ ຜູ້ໃດບໍ່ທັນຕື່ນນອນກໍຕື່ນຊະລະ ກິນ ມາ ມາກິນ ເຫັນບໍ່ພີ່ນ້ອງ ເດີ ມາເດີ ມາເດີ ກ້ອນບໍ່ຢາກງາມເລີຍ. ພີ່ນ້ອງ ໂພງຂຶ້ນແລ້ວເດ້ຫັ້ນເດ້ ໂລໂລຢູ່. ສະມັນຊິໂພງບໍ່ໄດ້ຍາກ ໂອເຄ ພີ່ນ້ອງ ຄັນມັນບໍ່ຖືກສູດມັນລະກະເຕາະປານໃດກະບໍ່ຂຶ້ນ ພີ່ນ້ອງ ນີ້ຮອດບໍ່ໄດ້ສູນກະຂຶ້ນ ພີ່ນ້ອງເອີຍ ຄັນມັນຖືກສູດມັນເນາະ ໄປ.